ສະບາຍດີເດີທຸກຄົນ, ມື້ນີ້ປ້າຕອງ ຫຼືວ່າບ່າວດວງກໍພາທຸກຄົນເຂົ້າມາຖ້ຳສັງທອງອີກທຸກຄົນເນາະ. ຖືວ່າຈຸດນີ້ ຖືວ່າບ່ອນນີ້ ຖືວ່າເປັນບ່ອນພິເສດ ຫຼືວ່າບ່ອນສຳຄັນເນາະ ຂອງຖ້ຳສັງທອງແຫ່ງນີ້ ຖືວ່າເປັນບ່ອນພິເສດປິດລັບໄວ້ເນາະ, ຖືວ່າຈະບໍ່ໃຫ້ຄົນອື່ນເຂົ້າມາເບິ່ງມາລົບກວນທຸກຄົນເນາະ. ຖືວ່າສະຖານທີ່ນີ້ຖືວ່າມີຄວາມງາມຫຼາຍທຸກຄົນເນາະ. ຈຸດນີ້ບ່າວດວງກໍໄດ້ມາຫຼາຍຄັ້ງແລ້ວທຸກຄົນເນາະ, ແຕ່ວ່າການເກັບຄລິບ ຖ່າຍຄລິບກໍຍັງບໍ່ຄັກເນາະ. ຖືວ່າຊຸດນີ້ກໍຖືວ່າຕັ້ງໃຈສຸດໆມາເລີຍ ມາເກັບຄລິບເກັບພາບ ຖືວ່າເພື່ອໃຫ້ເນາະ ໝູ່ເພື່ອນທຸກຄົນໄດ້ເຫັນນຳທຸກຄົນ. ຖືວ່າງາມຫຼາຍທຸກຄົນຂ້າງໃນເນາະ, ກໍຕິດຕາມໄປນຳກັນ. ຖ້ຳສັງທອງແຫ່ງນີ້ທຸກຄົນ ກໍເປັນຖ້ຳທີ່ວ່າເປັນຫີນປູນ ຫີນຂາວເນາະ ແລ້ວກໍມີສີເຫຼືອງ ສີທອງປົນນຳ. ຖືວ່າຈຸດນີ້ເປັນຈຸດທີ່ພິເສດແທ້ໆທຸກຄົນ, ຖືວ່າມັນງາມຫຼາຍທຸກຄົນເນາະ, ມັນກໍບໍ່ໄດ້ກວ້າງພໍປະມານໃດ. ຖືວ່າເນາະ ທາງຂ້າງຫັ້ນມັນຈະເປັນຫີນຂາວເຫຼື້ອມລະຍິບລະຍັບຢູ່ທຸກຄົນເນາະ. ບໍ່ຮູ້ວ່າມັນເປັນມາແບບນີ້ຈັກພັນປີແລ້ວ ຫຼືວ່າແຕ່ກີ້ມັນແບບເປັນນ້ຳຂັງຢູ່ນີ້ບໍທຸກຄົນ, ແລ້ວມັນເຊາະ ມັນກັດ ມັນເຈື່ອນແນວໃດ ຫຼືວ່າຈັ່ງເປັນຮູບລັກສະນະແບບນີ້ທຸກຄົນເນາະ. ຖືວ່າງາມ ແລ້ວກະເນາະ ມັນເປັນຫີນຍ້ອຍເນາະ ຫີນຍ້ອຍທຸກຄົນ. ງາມຫຼາຍທຸກຄົນເນາະ. ແລ້ວຈຸດນີ້ເຂົາເຈົ້າກໍເອົາພະມາວາງໄວ້ທຸກຄົນ, ງາມແຮງ. ຫຼືວ່າຍັງມີອີກຈຸດໜຶ່ງເນາະທຸກຄົນເນາະ, ຕໍ່ໜ້ານີ້ໄປວ່າງາມຫຼາຍ. ບໍລິເວນນີ້ມີທັງຫີນງອກ ແລ້ວກໍຫີນຍ້ອຍທຸກຄົນ. ຫີນຍ້ອຍລົງມາກໍງາມ ແລະ ຫີນທີ່ງອກຂຶ້ນຈາກພື້ນດິນກໍງາມທຸກຄົນເນາະ. ກໍຄືດຽວນີ້ ອັນນີ້ຄືໜ້າຈະເປັນຫີນງອກເນາະ, ຈະເປັນຊັ້ນເປັນຊັ້ນລົງ ຫຼືວ່າມັນເປັນແນວໃດ ມັນມີນ້ຳບໍ່ສະໄໝແຕ່ກີ້. ງາມແຮງທຸກຄົນ, ເປັນຕາໜ້າອັດສະຈັນເນາະ ທີ່ວ່າມັນເປັນລັກສະນະແບບນີ້. ວ່າບ່າວດວງກະຖືວ່າໂຊກດີເນາະ ທີ່ວ່າໄດ້ເຂົ້າມາພົບມາເຫັນ. ງາມທຸກຄົນ ງາມທຸກຈຸດເລີຍ. ແຕ່ວ່າມັນກະເປັນລັກສະນະສີເຫຼືອງປົນຂາວ ແລ້ວກະມີເມັດທຸກຄົນເນາະ, ມີເມັດ ເປັນເມັດຊາຍບໍ່ ຫຼືວ່າເມັດແນວໃດເນາະ ບ່າວດວງກໍບໍ່ເຂົ້າໃຈ. ຖືວ່າມັນເຫຼື້ອມລະຍິບລະຍັບຕາມພື້ນ ແລ້ວກໍຕາມອັນຜະໜັງຝາບໍລິເວນນີ້. ຖ້ຳສັງທອງແຫ່ງນີ້ທຸກຄົນ ກະຢູ່ທີ່ໝູ່ບ້ານນາດາວເນາະ ຫຼືວ່າໝູ່ບ້ານຖ້ຳຊ້າງ ຢູ່ທີ່ເມືອງວັງວຽງ. ຫ່າງຈາກຕົວເມືອງມາກະປະມານວ່າ 15 ກິໂລແມັດທຸກຄົນເນາະ ຈຶ່ງມາຮອດຖ້ຳແຫ່ງນີ້. ຖືວ່າທາງເນາະ ຫຼືວ່າຖະໜົນນີ້ກະມາຮອດຕີນຖ້ຳແຫ່ງນີ້ເລີຍທຸກຄົນ. ການເດີນທາງກໍສະດວກສະບາຍເນາະທຸກຄົນ. ກໍຄືອີກຈຸດນີ້ ກໍຄືເປັນແບບຄ້າຍຄືນົມນີ້ທຸກຄົນເນາະ, ແບບຄືນົມ ແຕ່ວ່າເປັນປູນເດີທຸກຄົນເນາະ, ປູນເປັນສີນວນໆ. ອັນນີ້ມັນກໍເປັນແບບເປັນຫີນແຂງໆ ເປັນປູນ ມີນ້ຳຢູ່. ງາມແຮງເດີທຸກຄົນ ພຸ້ນນະ ເປັນຕາອອນຊອນ. ວ່າບໍລິເວນນີ້ເນາະ ເລີ່ມແບບວ່າເປັນຊັ້ນເປັນຊໍ່ ແລ້ວກະບາງບ່ອນທີ່ກໍເປັນຮູບເປັນກ້ອນ ຄ້າຍຄືແບບພະທາດເນາະ ພະທາດ ຫຼືວ່າພະທາດໃສ່ດອກໄມ້ ໃສ່ອັນດຽວນີ້ແຫຼະ ງາມທຸກຄົນ. ຖືວ່າຖ້ຳແຫ່ງນີ້ກະ ປະຫວັດຂອງຖ້ຳແຫ່ງນີ້ເນາະ ບ່າວດວງກໍບໍ່ຮູ້ປານໃດ ຖືວ່າເພິ່ນເລົ່າແບບຄ່າວໆວ່າ ກະຖືວ່າເປັນຖ້ຳສັງທອງເນາະ ມັນຈະມີຕຳນານແບບວ່າຕຳນານສິນໄຊທຸກຄົນ. ໃນຖ້ຳແຫ່ງນີ້ທຸກຄົນເນາະ ກະມີຮູບ ຫຼືວ່າມີຫີນຍ້ອຍຫັ້ນລະ ຄ້າຍຄືຮູບຜູ້ຍິງໃນສະໄໝບູຮານທຸກຄົນເນາະ ຢູ່ທີ່ບ່ອນຫ້ອງໂຖງໃຫຍ່ ຫຼືວ່າຮູບຜູ້ຍິງເນາະທຸກຄົນເນາະ ກະຈະຄ້າຍຄືແບບຄົນບູຮານຫັ້ນແຫຼະ ມີເກົ້າຜົມ ຖືວ່າມີສ່ວນເວົ້າ ມີໃບໜ້າເນາະ ໃບໜ້າກະແບບໃບໜ້າສວຍ ຄ້າຍຄືຜູ້ຍິງທຸກຄົນ ລັກສະນະຫັ້ນມີແຜ່ບ່ຽງ ແລ້ວກະຖືວ່າໜ້າຈະແບບ ເລື່ອງເລົ່າເກາະຂອງດຽວກັນ ໜ້າຈະເປັນ ຖືວ່າເປັນນາງສຸມົນທາເນາະ ໃນຕຳນານສັງສິນໄຊ. ຖືວ່າຢູ່ຂົງເຂດນີ້ຈະມີເນາະ ມີສີ່ຖ້ຳ ມີສາມສີ່ຖ້ຳ ຈະມີຖ້ຳນ້ຳ ຖ້ຳສັງທອງ ແລ້ວກໍຖ້ຳຫອຍສັງ ແລ້ວກໍຖ້ຳສີ່ຫູທຸກຄົນເນາະ. ຖືວ່າກ່ຽວຂ້ອງກັບອັນ ຖືວ່າປະຫວັດສັງສິນໄຊທຸກຄົນ. ວ່າກໍຍັງມີຮູບຫຼາຍໆຢ່າງທຸກຄົນເນາະ ທຸກຄົນ ຢູ່ທີ່ຫ້ອງໂຖງຫ້ອງໃຫຍ່ທີ່ບ່າວດວງໄດ້ເອົາຄລິບລົງໄປແລ້ວນັ້ນທຸກຄົນ. ອັນນີ້ກໍຄືວ່າເປັນຈຸດພິເສດຂອງຖ້ຳເນາະທຸກຄົນ ທີ່ບ່າວດວງມາເກັບພາບແລ້ວເອົາມາໃຫ້ທຸກຄົນໄດ້ເບິ່ງໄດ້ເຫັນ ເພາະວ່າອັນໂຊນນີ້ເນາະ ຫຼືວ່າມັນກໍບໍ່ເລິກປານໃດທຸກຄົນ ແຕ່ວ່າມັນມີທາງໄປເນາະ ທາງແບບວ່າກໍແບບປິດລັບໜ້ອຍໜຶ່ງ ກໍບໍ່ຮູ້ວ່າເປັນແນວໃດເນາະ ຖືວ່າມີແນວດົນບັນດານໃຈບໍ ຫຼືວ່າຈັ່ງໃດ ຈັ່ງໃຫ້ບ່າວດວງໄດ້ເຂົ້າມາພົບມາເຫັນຈຸດນີ້ເນາະ. ແຕ່ວ່າບ່າວດວງກໍຖືເປັນຄວາມລັບ ກໍບໍ່ບອກໃຜເນາະ ເພາະວ່າມີອົງພະຢູ່ໃນນີ້ແດ່ ແລ້ວກໍຢ້ານວ່າເຂົາເຈົ້າຈະມາລົບກວນເນາະ. ອັນນີ້ທຸກຄົນເນາະ ກໍຖືວ່າເປັນສວຍງາມ ຄ້າຍຄືແບບຜ່ານໃສ່ດອກໄມ້ທຸກຄົນ ຮູບລັກສະນະສວຍງາມ. ຖືວ່າບໍລິເວນນີ້ເນາະ ກໍຖືວ່າໃກ້ກັບອັນອົງພະທອງລະ ຖືວ່າງາມຫຼາຍທຸກຄົນ. ເປັນແບບວ່າເປັນຫີນປູນທຸກຄົນເນາະ ອົງແບບສີທອງ ຂາວປົນທອງທຸກຄົນ. ຖືວ່າບ່ອນນີ້ເນາະ ບ່ອນເຂົ້າຫາອົງພະນີ້ຖືວ່ານ້ອຍທຸກຄົນເນາະ ປະມານວ່າ ໜ້າຈະປະມານວ່າເທົ່າໃດ 50 ຄູນ 50 ປະມານນີ້ເນາະ ຖືວ່າເປັນທາງເຂົ້າມາຫາອັນບ່ອນທີ່ມີພະງາມໆນີ້ທຸກຄົນ. ຜູ້ເອົາຕຸ້ຍເນາະ ກໍຖືວ່າເຂົ້າມາເອົາຍາກທຸກຄົນ ບໍ່ໄດ້ມຸດເຂົ້າມາຈຸດນີ້ຊະ. ບ່າວດວງກະຖືວ່າກາບເນາະ ຖືວ່າກາບສະແດງຄວາມເຄົາລົບນັບຖືຫັ້ນແຫຼະເນາະ ຖືວ່າອັນນີ້ກະນັບຖືເປັນສະຖານທີ່ສັກສິດ ຖືວ່າບ່າວດວງກະສາສະໜາພຸດເນາະ ເປັນຄົນສາສະໜາພຸດ ກະຖືວ່າຕ້ອງໄດ້ກາບໄດ້ກ່າວເນາະ ວ່າບ່ອນທີ່ວ່າສວຍງາມມະຫັດສະຈັນ ບ່ອນທີ່ແປກວ່າຊະ ບ່ອນທີ່ຜູ້ຄົນຫຼາຍໆຄົນບໍ່ຄ່ອຍໄດ້ເຂົ້າມາເຫັນວ່າຊະທຸກຄົນ. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນທຸກຄົນເນາະ ວ່າກໍໜ້າຈະມີສິ່ງສັກສິດ ຫຼືວ່າສິ່ງທີ່ລຶກລັບທີ່ເຮົາເບິ່ງບໍ່ເຫັນບໍ່ຮູ້ເນາະ ກໍໄດ້ທຳຄວາມເຄົາລົບ. ງາມທຸກຄົນ ງາມແຮງບໍລິເວນນີ້. ແຕ່ວ່າທາງໜ້ານີ້ທຸກຄົນເນາະ ບ່ອນທີ່ມີອົງພະຫັ້ນ ກໍຖືວ່າງາມຫຼາຍທຸກຄົນ. ອັນນີ້ເນາະ ຖືວ່າຈຸດນີ້ກະນີ້ ຄືຂ້າງເບື້ອງຂວານີ້ທຸກຄົນເນາະ ມັນກະເປັນລັກສະນະຄ້າຍຄືຈອກຄືໂຖທຸກຄົນ. ງາມ ທຸກຄົນ ງາມແຮງບໍລິເວນນີ້. ແຕ່ວ່າເນາະ ທ່ານໃດທີ່ເຂົ້າມາເບິ່ງມາຊົມ ກໍຖືວ່າເປັນຄົນທີ່ໂຊກດີທຸກຄົນເນາະ ໂຊກດີຄືບ່າວດວງ ເພາະວ່າບ່າວດວງກໍຄິດວ່າເປັນຄົນທີ່ໂຊກດີ ຄ່ອຍໄດ້ມາເຫັນທຸກຄົນ. ແຕ່ວ່າຈຸດນີ້ເນາະ ກະຖືວ່າຄົນໝູ່ບ້ານນີ້ເຂົາເຈົ້າກໍຍັງບໍ່ຮູ້ຊ້ຳວ່າມີອັນຖ້ຳນ້ອຍ ຫຼືວ່າ ມີອົງພະທອງຢູ່ນີ້ ເຂົາເຈົ້າຍັງບໍ່ຮູ້ເນາະ. ຖືວ່າບ່າວດວງກໍຖືວ່າໜ້າຈະເປັນຄົນແລກຂອງ ຖືວ່າໝູ່ບ້ານ ໄທໝູ່ບ້ານນີ້ທຸກຄົນ ທີ່ເຂົ້າມາເຫັນກ່ອນ. ບໍລິເວນນີ້ທຸກຄົນເນາະ ຈະເປັນແອ່ງ ເປັນແອ່ງ ຫຼືວ່າເປັນບວກນັ້ນແຫຼະ ຫຼືວ່າເປັນແບບແນວໃດ ເປັນແກ້ວເປັນເພັດນະທຸກຄົນ ເປັນສີຂາວເນາະ ສີຂາວນວນ ເຫຼື້ອມລະຍິບລະຍັບໄປທົ່ວພື້ນເລີຍ. ງາມທຸກຄົນ ໂຄດງາມເລີຍບໍລິເວນນີ້ເນາະ. ກໍຈະມີອົງພະສາມອົງ ທີ່ວ່າເຂົາເຈົ້າເອົາມາສະຖິດໄວ້ໃນທີ່ນີ້ ກະບໍ່ຮູ້ວ່າແມ່ນປາງໃດແດ່ເນາະ ເປັນລັກສະນະແບບນີ້. ທ່ານໃດທີ່ຮູ້ວ່າປາງໃດແດ່ກະແນະນຳແດ່ເດີ ຄອມເມັນເຂົ້າມາແນະນຳເນາະ. ບ່າວດວງກະຖືວ່າບໍ່ຊຳນານເລື່ອງພະ. ເປັນຈັ່ງໃດທຸກຄົນ ຮູ້ສຶກເປັນຈັ່ງໃດເນາະ ງາມບໍ່? ບ່າວດວງວ່າງາມແຮງບໍລິເວນນີ້ ຖືວ່າເນາະ ທ່ານໃດທີ່ຜ່ານມາເຫັນ ຖືວ່າໂຊກດີເດີທຸກຄົນ ຈັ່ງເຫັນ. ຖືວ່າເຂດນີ້ ຖືວ່າຖ້ຳໂຊນນີ້ເພິ່ນກະ ຈຸດນີ້ເນາະ ເພິ່ນກະຈະປິດເປັນຄວາມລັບເລີຍ ກະຈະບໍ່ໃຫ້ໃຜເຂົ້າມາເບິ່ງມາຊົມເນາະ. ຖ້າວ່າມີຜູ້ສຳຄັນມາ ເພິ່ນຈຶ່ງຄ່ອຍໃຫ້ເບິ່ງເນາະທຸກຄົນ. ກະຖືວ່າບ່າວດວງກະມີໂອກາດດີ ແລະ ທ່ານຜູ້ຊົມກະມີໂອກາດດີເຊັ່ນກັນເນາະ ທີ່ໄດ້ເຫັນນຳກັນທຸກຄົນເນາະ. ບ່າວດວງເຊື່ອວ່າມີຫຼາຍຄົນຫຼາຍທ່ານເນາະ ທີ່ໄດ້ເຂົ້າມາຖ້ຳສັງທອງແຫ່ງນີ້ ແຕ່ວ່າຈະບໍ່ເຫັນຈຸດນີ້ເນາະ ຂອງຖ້ຳນີ້ທີ່ວ່າສວຍງາມ ຫຼືວ່າແປກຫູແປກຕາ ມະຫັດສະຈັນແບບນີ້. ບ່າວດວງມາຈຸດນີ້ກໍຮູ້ສຶກວ່າແປກທຸກຄົນເນາະ ອົງພະທີ່ຢູ່ທາງເບື້ອງຂວາເນາະ ອຽງໄປທາງນັ້ນທຸກຄົນເນາະ. ຜ່ານມາຖືວ່າຕັ້ງຕົງໝົດທຸກຄົນ ກໍບໍ່ຮູ້ວ່າມີຄົນມາລົບກວນຫຼືບໍ່ທຸກຄົນເນາະ. ໃນພື້ນນີ້ກໍເປັນ ຖືວ່າມີຫຼຽນບາດໄທນີ້ແຫຼະເນາະ ມີເປັນສີຂຽວ ແລ້ວກໍສີນ້ຳເງິນ ບໍ່ຮູ້ວ່າເຂົາເຈົ້າເອົາມາໄວ້ດົນແທ້ປານໃດລະ. ທຸກຄົນ ກໍຈະໃກ້ຈົບຄລິບແລ້ວທຸກຄົນເນາະ ກໍຂໍອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ລ່ຳລວຍກັນທຸກຄົນເດີ. ໃຜທີ່ເຂົ້າມາເບິ່ງຄລິບນີ້ກໍຂໍໃຫ້ໂຊກດີມີໄຊເນາະ ຢ່າເຈັບຢ່າຈົນ ຂໍໃຫ້ພົ້ນທຸກພົ້ນໂສກທຸກຄົນເນາະ. ຂອບໃຈທຸກຄົນທີ່ຕິດຕາມຮັບຊົມ ກໍຝາກກົດໄລກົດແຊເດີ ເພື່ອໃຫ້ໝູ່ຄູ່ຫຼາຍຄົນໄດ້ເຫັນນຳກັນເນາະ. ຂໍຈົບຄລິບພຽງເທົ່ານີ້ ບາຍບາຍ ຂອບໃຈ.